ສະບາຍດີ ສຳລັບຄົນທີ່ຕ້ອງການ ເວລາເຮົາໄລຟ໌ສົດແລ້ວ ເຮົາຂຽນໂຕໜັງສືໂຊຢູ່ໜ້າໄລຟ໌ສົດເນາະ ຫຼຸດ50% ຫຼຸດ20% ຫຼຸດ30% ຈະເຮັດຈັ່ງໃດ? ມາເບິ່ງກັນເລີຍ. ໃຫ້ເຮົາເຂົ້າໄປໃນເຟສບຸກຂອງເຮົາ. ຫຼັງຈາກນັ້ນໃຫ້ກົດເຂົ້າໄປໄລຟ໌ສົດເນາະ ເຂົ້າໄປໄລຟ໌ສົດ. ໂອເຄ ຕອນນີ້ກຳລັງອອກກຳລັງກາຍຢູ່ເນາະ. ຫຼັງຈາກນັ້ນເນາະ ໃຫ້ເຮົາເຂົ້າໄປຫາໄມ້ກາຍະສິດເລີຍ. ໂອເຄ ໃຫ້ເຮົາເລື່ອນໄປຫາລູກສອນນີ້ ເຫັນບໍ່ທຸກຄົນ? ນີ້ໆ ມັນມີສອຢູ່ນີ້ເດີ. ເຂົ້າໄປ ຮຽບຮ້ອຍ. ເຮົາເລືອກສີໄດ້ຕາມໃຈເລີຍ ອາດຈະຢາກໄດ້ສີຂາວ ສີແດງບໍ່ ສີບົວ. ຕົວຢ່າງສີແດງເນາະ ເຮົາຈະຂຽນວ່າຫຼຸດ ໂອເຄ 50% ຮຽບຮ້ອຍ. ຫຼັງຈາກນັ້ນກໍຖ່າຍທອດສົດໄປເລີຍ ກົດຖ່າຍທອດສົດ.